ວຽກແດ່ ກໍເລີຍໄດ້ປິດ. ແລະມື້ນີ້ນີ້ຂ້ອຍກໍຊິພາມາກິນເຂົ້າປຸ້ນ ເຂົ້າປຸ້ນເມືອງຫຼວງ ເຂົ້າປຸ້ນນ້ຳຊີ້ນເມືອງຫຼວງ ທີ່ຢູ່ນະຄອນຫຼວງວຽງຈັນນີ້ແຫຼະ. ນອກຈາກເພິ່ນຈະມີເຂົ້າປຸ້ນນ້ຳຊີ້ນເມືອງຫຼວງແລ້ວ ເພິ່ນກໍຍັງມີພວກເຂົ້າປຸ້ນນ້ຳກະທິ ແລະກະໝີ່ກະທິ ແລະກໍຍັງມີອີກຫຼາກຫຼາຍເມນູເດີ. ເຫັນບໍ່ ໜ້າຕາກໍເປັນຕາແຊບຂະໜາດ. ສຳລັບມື້ນີ້ຂ້ອຍຈະມາບອກສະຖານທີ່ຮ້ານເຂົ້າປຸ້ນເດີ. ສຳລັບສະຖານທີ່ເພິ່ນນີ້ກໍຕັ້ງຢູ່ບ້ານໂພນປາເປົ້າ ເຂົ້າຮ່ອມໂຮງຮຽນ ໂຮງຮຽນສິລະປະເລີຍ ຕໍ່ໜ້າໂຮງຮຽນສິລະປະເລີຍ. ແລ້ວຈະມາເຫັນຮ້ານສີເຫຼືອງໆຈັ່ງຊີ້ແຫຼະ ບ້ານອີ່ປຸ້ຍເຂົ້າປຸ້ນຫ້າພາກ. ຟັງແຕ່ຊື່ເນາະ ເພິ່ນກໍມີເຂົ້າປຸ້ນຫຼາກຫຼາຍພາກມາໃຫ້ພວກເຈົ້າໄດ້ກິນ. ສຳລັບເມນູເຂົ້າປຸ້ນເພິ່ນກໍມີຫຼາກຫຼາຍນ້ຳໃຫ້ພວກເຈົ້າໄດ້ເລືອກ ມັກນ້ຳໃດນີ້ກໍສັ່ງນ້ຳນັ້ນ. ສ່ວນປະເພດຜັກນີ້ເພິ່ນກໍເປັນແບບບຸບເຟເດີ ເລືອກຈັດເອົາໂລດ. ສຳລັບທີ່ເຫັນນີ້ກໍແມ່ນເຂົ້າປຸ້ນກະທິ ອັນນີ້ນີ້ກໍເປັນໝີ່ກະທິ ສ່ວນຕົວນີ້ນີ້ກໍເປັນເຂົ້າປຸ້ນນ້ຳຊີ້ນຫຼວງພະບາງ ແລະຕົວນີ້ນີ້ກໍເປັນເຂົ້າປຽກ ເຂົ້າປຽກໝາລ່າໝູກອບ. ສຳລັບລາຄາເຂົ້າປຸ້ນຂອງເພິ່ນນີ້ກໍແມ່ນຖ້ວຍໜຶ່ງ 35,000 ກີບ ທີ່ມາແບບຕອນແໜ້ນໆ ເຫັນບໍ່ ຕອນໝູ ກິນກັບໝາກເຜັດແຫ້ງທີ່ເພິ່ນຂົ້ວມານີ້ຄັກສຸດ. ຫຼາຍຄົນກໍໜ້າຈະຮູ້ຢູ່ວ່າກິນໝີ່ກະທິຕ້ອງກິນກັບໝາກເຜັດທີ່ເພິ່ນຂົ້ວມານີ້ ເຂົ້າກັນຂະໜາດນະຕົວນີ້ນະ. ສຳລັບໃຜທີ່ເປັນນັກຮຽນນີ້ ເພິ່ນກໍມີລາຄານັກຮຽນໃຫ້ເດີ. ສຳລັບໃຜທີ່ໄປບ້ານອີ່ປຸ້ຍເຂົ້າປຸ້ນຫ້າພາກນີ້ ຢ່າລືມສັ່ງຕົວນີ້ເດີ ເຂົ້າປຸ້ນ ເຂົ້າປຸ້ນນ້ຳຊີ້ນຫຼວງພະບາງ. ບອກເລີຍວ່າຕອນຊີ້ນທີ່ເພິ່ນຕົ້ມມານີ້ ເປື່ອຍໆຂະໜາດ ແບບລະລາຍໃນປາກເລີຍນະ. ໂຕນີ້ນີ້ບໍ່ຖ້າປຸງກໍໄດ້ ໃສ່ແຕ່ບັກເຜັດຜົງໜ້ອຍໜຶ່ງນີ້ແຊບໂລດ. ແລະໃຜທີ່ມັກເຂົ້າປຽກນີ້ກໍຢ່າລືມໂຕນີ້ເດີ ເຂົ້າປຽກໝາລ່າ ຫາກໍເຄີຍໄດ້ກິນນີ້ແຫຼະ ເຂົ້າປຽກໝາລ່າໝູກອບ. ໃຜທີ່ໄປນີ້ຢ່າລືມສັ່ງເມນູນີ້ເດີ ຄັກສຸດໂຕນີ້ ທັງເຜັດທັງແຊບ. ຫຼືໃຜທີ່ຢາກກິນເຂົ້າປຽກໄກ່ລາດນີ້ກໍມີ. ນອກຈາກເມນູປະເພດເສັ້ນນີ້ ເພິ່ນກໍຍັງມີພວກນ້ຳໄວ້ໃຫ້ເຮົາໄດ້ກິນເດີ. ອັນນີ້ຈະເປັນເຊົາກ້ວຍມາແບບຕອນແໜ້ນໆເລີຍ. ສຳລັບເວລາເປີດຮ້ານຂອງເພິ່ນນີ້ກໍແມ່ນ 8 ໂມງເຊົ້າຮອດ 4 ໂມງແລງ ເປີດວັນຈັນຮອດວັນເສົາ. ຮ້ານຕັ້ງຢູ່ໜ້າໂຮງຮຽນສິລະປະໂພນປາເປົ້າເລີຍເດີ. ສຳລັບມື້ນີ້ໄປກ່ອນ ຂອບໃຈຫຼາຍໆ.